ຫຼາຍຄົນກໍຄືຊິສົງໄສຄືກັນເນາະວ່າ ຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ເປັນຫຍັງຈຶ່ງມັກຊິຢູ່ເກີນແຜນ ຢູ່ເກີນເວລາທີ່ວ່າວາງແຜນໄວ້ຕອນທຳອິດ ມັນເປັນເພາະແມ່ນຫຍັງ? ດຽວຊິມາເລົ່າສູ່ຟັງໃນ EP ນີ້. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ອີກຕື່ມເຊັ່ນເກົ່າເຊັ່ນເຄີຍ. ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງທັງຢູ່ຝັ່ງໄທ ຝັ່ງລາວ ແລ້ວກະທັງຢູ່ຕ່າງປະເທດເອງເນາະ. ກະຫຼາຍໆຄົນເນາະ ກະອາດຊິສົງໄສຄືກັນກັບບ່າວດຳນີ້ແຫຼະເນາະ ເພາະວ່າບ່າວດຳກະເປັນໜຶ່ງໃນນັ້ນເນາະ ວ່າເປັນຫຍັງຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ ຈຶ່ງມັກຊິຢູ່ເກີນເວລາຕາມແຜນທີ່ໄດ້ວາງໄວ້ຕອນທຳອິດເນາະ. ບາງຄົນວາງແຜນໄວ້ວ່າອາດຊິມາຢູ່ໄທປະມານ 3 ເດືອນນະ ແຕ່ວ່າເວລາມາຢູ່ຈິງອາດຊິເປັນ 1 ປີ 2 ປີ 3 ປີ ກໍວ່າກັນໄປເນາະ. ບ່າວດຳເອງກໍເຊັ່ນດຽວກັນເນາະ ທີແລກກ່ອນຊິອອກຈາກບ້ານກໍຄືຄິດໄວ້ເລີຍວ່າອາດຊິມາຢູ່ໄທນີ້ເຕັມທີ່ ໃຫ້ຕົວເອງກໍຄືປະມານປີໜຶ່ງເນາະ ແລ້ວກໍຊິເດີນທາງກັບບ້ານ ໜ້າຊິຢູ່ບໍ່ເກີນນັ້ນເນາະ ຕາມທີ່ຄິດໄວ້ທຳອິດ. ເປັນຫຍັງຈຶ່ງວ່າອາດຊິມາຢູ່ໄດ້ເຕັມທີ່ພຽງແຄ່ປີດຽວເນາະ ສຳລັບບ່າວດຳ ຄືບອກກ່ອນເນາະວ່າບ່າວດຳເປັນຄົນທີ່ວ່າບໍ່ເຄີຍໄປເຮັດວຽກເປັນຈິງເປັນຈັງໃນລັກສະນະນີ້ຈັກເທື່ອເນາະ ຢູ່ທາງຝັ່ງບ້ານບ່າວດຳເອງນະ. ເຄີຍເຮັດກໍມີແຕ່ເຮັດໄຮ່ ເຮັດນາ ເຮັດຮົ້ວ ເຮັດສວນນະ. ພໍ່ແມ່ຂອງບ່າວດຳເນາະ ທີ່ຢູ່ບ້ານເພິ່ນກໍເວົ້ານະວ່າແບບ ຖ້າຫາກວ່າໃຫ້ໄປເຮັດວຽກກັບຜູ້ອື່ນນີ້ ມັນຊິລອດບໍ່ ໄປເຮັດວຽກ ໄປເປັນລູກຈ້າງເຂົາເຈົ້າຊີ້ນະ ຊິເຮັດໄດ້ບໍ່ຊີ້ນະ. ເຮົາກໍເລີຍວາງແຜນໄວ້ວ່າເຮົາຊິມາຢູ່ກະເຕັມທີ່ກໍໜ້າຊິປີໜຶ່ງຫັ້ນແຫຼະ ແຕ່ວ່າຫຼັງຈາກທີ່ພໍມາຢູ່ແທ້ໆເນາະ ກະຫຼາຍໆອັນກະບໍ່ເປັນຕາມທີ່ເຮົາວາງແຜນໄວ້ເນາະ. ເຮົາໃຫ້ຄວາມແບບອົດທົນຂອງຕົວເອງ 1 ປີ ແຕ່ວ່າຫຼັງຈາກທີ່ວ່າພໍມາຢູ່ແທ້ໆເນາະ ໜ້າວຽກຫຼາຍໆສິ່ງຫຼາຍໆຢ່າງທີ່ເຮົາໄດ້ເຮັດ ເຮົາໄດ້ຮັບຜິດຊອບ ມັນກະບໍ່ໄດ້ໜັກ ບໍ່ໄດ້ໜາຄືຈັ່ງທີ່ຄິດໄວ້ຕອນຢູ່ບ້ານເນາະ. ຄືວຽກກະເປັນວຽກໃນຮົ່ມ ຢູ່ຫ້ອງແອເນາະ ຄືທຽບກັບວຽກບ້ານເຮົາ ຄືແບບມັນທຽບກັນບໍ່ໄດ້ ແບບມັນຄົນລະໜ້າງານກັນເລີຍນະ ກະຄ່າຕອບແທນກະໄດ້ຄ່ອນຂ້າງຈະສົມນ້ຳສົມເນື້ອ ທຽບກັບວຽກທີ່ເຮົາຮັບຜິດຊອບ ທີ່ເຮົາເຮັດເນາະ. ແລ້ວກະບາດນີ້ຄົນໄທກໍເປັນຄົນທີ່ຄ່ອນຂ້າງໃຈດີເນາະ ບໍ່ໄດ້ປະຕິບັດກັບເຮົາຄືຈັ່ງພວກເຮົາເປັນຕ່າງບ້ານຕ່າງເມືອງເນາະ. ຄືບອກກ່ອນເນາະ ບ່ອນທີ່ບ່າວດຳເຮັດວຽກຢູ່ກໍມີພີ່ນ້ອງທາງອີສານຂອງພວກເຮົາຫຼາຍໆເນາະ ແລ້ວກໍທຸກຄົນເນາະທີ່ເຮັດວຽກນຳກັນ ກໍຄືຢູ່ນຳກັນແບບອ້າຍແບບນ້ອງ ແບບເພື່ອນຮ່ວມງານທີ່ມີຫຍັງກໍຊ່ອຍເຫຼືອກັນ ຮັກແພງກັນຊີ້ນະ ແບບມັນກໍເລີຍວ່າເຮັດໃຫ້ພວກເຮົາຢູ່ໄດ້ແບບເພີນໆ ກະຈົນເກີນກຳນົດທີ່ຕັ້ງວາງແຜນໄວ້ທຳອິດມາເນີ້ຍ ກະພໍສົມຄວນນະ. ກະນີ້ລະ ຄືແບບຫຼາຍໆສິ່ງຫຼາຍໆຢ່າງເນາະ ຄືແບບປະເທດໄທໃຫ້ຫຼາຍໆສິ່ງຫຼາຍໆຢ່າງນະ ບໍ່ແມ່ນສະເພາະແຕ່ໃຫ້ວຽກໃຫ້ງານ ແຕ່ວ່າໃຫ້ມິດຕະພາບ ໃຫ້ປະສົບການ ໃຫ້ບົດຮຽນ ໃຫ້ຫຼາຍໆສິ່ງຫຼາຍໆຢ່າງກັບພວກເຮົາທີ່ວ່າເປັນຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ. ກະໂຕນີ້ກະອາດຊິເປັນໜຶ່ງເຫດຜົນຫຼືບໍ່ ທີ່ວ່າເຮັດໃຫ້ຫຼາຍໆຄົນນະເລືອກທີ່ວ່າຈະຢູ່ຕໍ່ ເຖິງແມ່ນວ່າມັນຊິເກີນແຜນ ເກີນກຳນົດ ທີ່ຕັ້ງເປົ້າໄວ້ຕອນທຳອິດ ທີ່ວາງແຜນໄວ້ຕອນຢູ່ລາວມາຫັ້ນນະເນາະ. ກະບ່າວດຳຄິດວ່າໂຕນີ້ກະໜ້າຊິເປັນອີກໜຶ່ງສາເຫດເນາະ ປະເທດໄທມີສິ່ງດີໆຫຼາຍໆສິ່ງຫຼາຍໆຢ່າງເນາະ ທີ່ມັນເໝືອນກັບວ່າປະເທດໄທເໝືອນເປັນບ້ານຫຼັງທີສອງຂອງພວກເຮົາເລີຍກໍວ່າໄດ້ເນາະ. ຄືໃຫ້ວຽກເຮັດ ໃຫ້ມິດຕະພາບດີໆ ໃຫ້ເພື່ອນຮ່ວມງານດີໆ ໃຫ້ເອື້ອຍອ້າຍນ້ອງ ໃຫ້ຫົວໜ້າງານດີໆເນາະ ຫຼາຍໆສິ່ງຫຼາຍໆຢ່າງ ມີງານທີ່ໝັ້ນຄົງ ຄ່າຕອບແທນທີ່ມັນສົມນ້ຳສົມເນື້ອເນາະ. ການໃຊ້ຊີວິດຢູ່ທາງຝັ່ງໄທກັບທາງຝັ່ງລາວກໍຄືແບບບໍ່ແຕກຕ່າງກັນເນາະ ຄືຈັ່ງ ເປັນປະເທດດຽວກັນເນາະ. ຄວາມຄິດຮອດບ້ານຂອງພວກເຮົາທີ່ຕອນທຳອິດຕັ້ງເປົ້າໄວ້ວ່າ ໜ້າຊິເຕັມທີ່ກໍຄື 1 ປີ ແຕ່ຕອນນີ້ກໍເລີຍຜ່ານມາ ເລີຍມາ ກະຍ້ອນສິ່ງຕ່າງໆທີ່ເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງນີ້ລະເນາະ. ກະຄິດວ່າປະມານນີ້ ສ່ວນພວກເຮົາຊິຢູ່ໄປອີກດົນປານໃດ ກະສຳລັບບັນດາພໍ່ແມ່ພີ່ນ້ອງຜູ້ທີ່ວ່າຕິດຕາມເນາະ ພວກເຮົາມາກະໜ້າຊິຮູ້ເປັນທີ່ຮຽບຮ້ອຍແລ້ວເນາະ. ກໍຄືຕອນນີ້ເວລາຂອງພວກເຮົາກໍຄືນັບຖອຍຫຼັງໄປທຸກມື້ເນາະ. ຊ່ວງເວລາທີ່ພວກເຮົາຍັງເຫຼືອຢູ່ທາງຝັ່ງໄທເນາະ ພວກເຮົາກໍຊິໃຊ້ມັນໃຫ້ຄຸ້ມຄ່າທີ່ສຸດເນາະ ກັບຊ່ວງເວລາທີ່ເຫຼືອຢູ່ ອີກປະມານ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ເດືອນ ກະວ່າກັນໄປເນາະ. ກະປະມານນີ້ເນາະ. ມື້ນີ້ກະພໍດີເປັນມື້ທີ່ວ່າວັນຢຸດຂອງເຮົາເນາະ ກະພໍດີເນາະ. ຊ່ວງເວລານີ້ກະປະມານບ່າຍ 3 ກະຂ້າງໆຫໍຂອງພວກເຮົາເນາະ ກໍຄືເປັນໂຮງຮຽນ. ໂຮງຮຽນກໍມີນ້ອງໆໜູໆ ເພິ່ນກຳລັງຕັ້ງອົກຕັ້ງໃຈຮຽນໜັງສືເນາະ ແລ້ວກະບາງທ່ານບາງຄົນເນາະ ເພິ່ນກໍມາຮັບລູກຮັບຫຼານຂອງເພິ່ນກັບວຽກກັບເຮືອນລະນະ. ຄືດ້ວຍຄວາມທີ່ວ່າຫໍຂອງພວກເຮົານະຢູ່ຕິດໂຮງຮຽນ ກໍມີໂອກາດໄດ້ເຫັນຫຼາຍໆສິ່ງຫຼາຍໆຢ່າງເນາະ ໃນໂຮງຮຽນຂອງທາງຝັ່ງໄທນະ. ຄືມື້ນັ້ນເຫັນເຂົາເຈົ້າຊ້ອມຕີບານເນາະ ບ້ານບ່າວດຳເອີ້ນຕີບານ ແຕ່ທາງຝັ່ງໄທເປັນວອນເລບອນບໍ ຫຼືວ່າແມ່ນຫຍັງນະ. ຫັ້ນລະ ຄືແບບບໍ່ແປກທີ່ນັກກິລາເນາະ ທາງຝັ່ງໄທເຂົາເຈົ້າເກັ່ງ ຄືເລີ່ມຕັ້ງແຕ່ໂຮງຮຽນ ຄືເຫັນເຂົາເຈົ້າຊ້ອມເນາະ ຄືແບບມີບານຄົນລະໜ່ວຍ ແລ້ວກະນັກຮຽນກໍຄືລຽງກັນມາ ແລ້ວກະຜູ້ເປັນອາຈານຝຶກສອນເນາະ ກໍຄືໂຍນບານໃຫ້ນັກຮຽນແຕ່ລະຄົນໂດດຕົບ ໂດດຕົບ ແລ້ວກະໝູນກັນໄປຢູ່ຫັ້ນ ຄືແບບບ່າວດຳ ຕອນບ່າວດຳມີໂອກາດໄດ້ເຂົ້າໂຮງຮຽນຢູ່ທາງບ້ານບ່າວດຳເນາະ ສະໄໝບ່າວດຳຮຽນ ຄືແບບຫຼາຍໆສິ່ງຫຼາຍໆຢ່າງມັນບໍ່ຄ່ອຍອຳນວຍນະເນາະ ເປັນອຸປະກອນແມ່ນຫຍັງຕ່າງໆ ກະບໍ່ຄ່ອຍມີ ກະເລີຍບໍ່ມີໂອກາດໄດ້ຮຽນຈັ່ງຊີ້. ບ່າວດຳກໍບໍ່ຮູ້ວ່າ ນະຕອນນີ້ນີ້ ຢູ່ທາງບ້ານບ່າວດຳກະເຂົາເຈົ້າມີການພັດທະນາທີ່ວ່າມັນໃກ້ຄຽງຂຶ້ນມາກັບທາງຝັ່ງໄທແລ້ວບໍ່? ບ່າວດຳຫາກໍເຄີຍມາເຫັນຈັ່ງຊີ້ເນາະ ທີ່ເຂົາເຈົ້າຊ້ອມບານໃຫ້ນັກຮຽນຈັ່ງຊີ້ນະ ເປັນຄັ້ງແລກນະ. ກໍເລີຍຄ່ອນຂ້າງຈະຕື່ນຫູຕື່ນຕາ ແລ້ວກໍຢາກມາເລົ່າສູ່ບັນດາພີ່ນ້ອງຟັງ. ກະນີ້ລະນະ ເຂົາເຈົ້າຝຶກກັນແຕ່ນ້ອຍ ເຂົາເຈົ້າແອບກັນແຕ່ນ້ອຍ ໃຫຍ່ມາກະຜູ້ໃດທີ່ມີແວວ ຜູ້ໃດທີ່ແບບຫຼິ້ນໄດ້ໂດດເດັ່ນນະ ເຂົາເຈົ້າກໍຊິດຶງໄປຕິດທີມຈັງຫວັດ ເຂົ້າຊົມລົມຫັ້ນນີ້ ແລ້ວກໍອາດຊິໄປເປັນທີມຊາດນະ. ດີໆ ບ່າວດຳວ່າເປັນເລື່ອງທີ່ດີ ກໍເຮົາກໍມີໂອກາດໄດ້ມາເຫັນ ໄດ້ມາຮຽນຮູ້ໄປໃນໂຕເນາະ ກໍຖືວ່າມາແບບເປັນປະສົບການ ເປັນບົດຮຽນຊີວິດໃໝ່ໆທີ່ເຮົາໄດ້ເນາະ ເພື່ອເວລາເຮົາກັບບ້ານໄປກໍອາດຊິໄປສອນລູກສອນຫຼານເຮົາໄດ້ເລັກໆນ້ອຍໆເນາະ. ກໍປະມານນີ້ ສຳລັບ EP ນີ້ກໍມາເລົ່າເນາະ ເລື່ອງລາວ ໜ້າຈະເປັນຄຳຖາມທີ່ຫຼາຍໆຄົນສົງໄສເນາະ. ກະປະມານນີ້ ສຳລັບ EP ນີ້ຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີເນາະ ຂອບຄຸນ ຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກຄົນທີ່ວ່າໃຫ້ໂອກາດ ໃຫ້ການສະໜັບສະໜູນພວກເຮົາທີ່ເປັນແຮງງານລາວເນາະ ທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ຮັກແພງພວກເຮົາຄືຈັ່ງລູກຈັ່ງຫຼານເນາະ. ບໍ່ໄດ້ຄິດວ່າພວກເຮົາເປັນຄົນຕ່າງຖິ່ນຕ່າງບ້ານຕ່າງເມືອງເນາະ ຄືຮັກແພງພວກເຮົາ ໃຫ້ການຕ້ອນຮັບ ໃຫ້ຄຳແນະນຳ ໃຫ້ຄວາມຮູ້ໃນຫຼາຍໆສິ່ງຫຼາຍໆຢ່າງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນປະເທດໄທຫຼາຍໆເນາະ. ສຳລັບ EP ນີ້ພວກເຮົາຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.